ມາ ມານີ້ ມາ ເຮີ້ຍ ເຮີ້ຍ ແຄ່ຄັນໄດຢູ່ໃສ ເຮີ້ຍ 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 450,000 ເນາະ ບ່າວບຸນກໍຊິມອບໃຫ້ທາງນ້ອງເພິ່ນເລີຍເນາະ. ອີ່ຫຼ້າ ໂຕ ເຈັບແອວແທ້ບາດນີ້. ໂອ້ໂຫ ລົດຈົນເລີງ ຮຽບຮ້ອຍ ລົດບໍ່ຈັນເນາະ. ນີ້ ມື້ນີ້ນີ້ບໍ່ໄດ້ຊື້ຫຍັງເດ້ ຈັດແຕ່ຢ່າງດຽວເລີຍມື້ນີ້ເນາະ ຈັດແຕ່ຢ່າງດຽວກໍຄືເຂົ້າສາມກະສອບເລີຍເນາະ ເພາະວ່າມື້ວານນີ້ພີ່ນ້ອງເອີຍເນາະ ເຂົ້າໄປຫານ້ອງທາຍບໍ່ເນາະ ວ່າບໍ່ມີເຂົ້າກິນພີ່ນ້ອງເອີຍ ເຂົ້າເບິດພໍດີເນາະ ພໍດີທາງຜູ້ໃຫຍ່ໃຈດີທັງສາມທ່ານເລີຍພີ່ນ້ອງເອີຍເນາະ ຝາກເງິນມາໃຫ້ບ່າວບຸນຊື້ເຂົ້າເນາະ ສະເພາະຊື້ເຂົ້າສາມກະສອບນີ້ກະຕົກຢູ່ 1,950,000 ພີ່ນ້ອງເອີຍເນາະ ແລ້ວກະຊື້ຖ້ວຍ ຊື້ຈານ ຊື້ບ່ວງ ແລ້ວກະເງິນສ່ວນທີ່ເຫຼືອ ດຽວບ່າວບຸນຊິມອບໃຫ້ທາງນ້ອງເພິ່ນເລີຍພີ່ນ້ອງເອີຍເນາະ. ຍົກຊ່ຳນີ້ກໍເມື່ອຍ ເຊີນຊິວ່າຍົກໄປນີ້ ເຮືອນລາວຊິບໍ່ຫັກບໍ່ເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍເນາະ. ພົບພໍ້ກັນຕອນແດດໆ ພີ່ນ້ອງເນາະ. ກ່ອນອື່ນກໍຕ້ອງຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທັງສາມທ່ານເນາະ ກະທາງເອື້ອຍສິງ ປະທຸມມາວົງເນາະ ຢູ່ທາງຕ່າງປະເທດ ແລ້ວກະທາງລຸງປໍເນາະ ທີ່ເຄີຍຊົດຊ່ວຍເຂົ້າມາເນາະ ຢູ່ທາງຝັ່ງໄທ ແລ້ວກະທາງລຸງພົດເນາະ ຝາກເງິນມາໃຫ້ບ່າວບຸນຊື້ເຂົ້າຊື້ຈານຄືກັນເນາະ ທັງສາມທ່ານ. ຈັ່ງໃດກະຂອບບຸນຂອບຄຸນທັງຜູ້ໃຫຍ່ໃຈດີທັງສາມທ່ານເດີເນາະ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເບິດສູ່ຜູ້ສູ່ຄົນເນາະ. ເອົາ ຈ້າ ພີ່ນ້ອງ ຈັ່ງໃດມື້ນີ້ທາງນ້ອງເພິ່ນຊິໄດ້ໄປຫາໜໍ່ໄມ້ໜໍ່ມັນຢູ່ບໍ່ມື້ນີ້? ເພາະວ່າມື້ວານເນາະ ກໍໄດ້ຖາມນ້ອງເພິ່ນຢູ່ວ່າຊິພັກຜ່ອນ ແຕ່ບໍ່ຮູ້ວ່າເປັນຈັ່ງໃດມື້ນີ້ເນາະ ຢູ່ຢູ່ບໍ່? ເອົາ ຄຳຢູ່ກັນນີ້ແຫຼະພີ່ນ້ອງເອີຍ ຕ້ອງຫາຄົນມາຈັດແບກຂອງໜັກໃຫ້ໄດ້ມື້ນີ້ ຈັດເຕັມລະບົບເລີຍພີ່ນ້ອງເອີຍເນາະ. ເຫື່ອແຕກເຫື່ອແຕນແລ້ວນີ້. ໄປຊະພີ່ນ້ອງ ດຽວຈັ່ງໃດກະໄປເບິ່ງກ່ອນພີ່ນ້ອງເນາະ ຢູ່ເຮືອນຢູ່ບໍ່? ໄປ ໂອ້ ພີ່ນ້ອງເອີຍເນາະ ຈັ່ງໃດ ຢູ່ເບິດສູ່ຜູ້ສູ່ຄົນຢູ່ບໍ່ມື້ນີ້? ມື້ນີ້ເປັນວັນອາທິດເດ້ ສ່ວນຫຼາຍເພິ່ນເຂົ້າພະເຢຊູນີ້ ບໍ່ໄດ້ເຮັດວຽກເຮັດງານເດ້ພີ່ນ້ອງເອີຍເນາະ. ໃສ ໂອ້ ລູກສວຍຫຼ້ອຍຢູ່. ໃສຫຼ້າ ຢູ່ບໍ່? ຢູ່ພໍດີ. ໂດຍ ໂດຍ ບ່າວຂຶ້ນກ່ອນເດີ. ໄປລະພີ່ນ້ອງເອີຍ. ອຶບ ອຶບ ໂຕ ສະບາຍດີລະ. ສະບາຍດີ ສະບາຍດີ ສະບາຍດີ. ເອົາ ບ່າວດີດໄມກ່ອນ. ໂອ້ ໃສ່ເສື້ອຕົວເກົ່າແຕ່ວານນີ້ນະ. ໂດຍ. ຄືບໍ່ປ່ຽນ? ຮະ? ໂຕ ບໍ່ໄດ້ໄປໃສບໍ່ລູກຫຼານມື້ນີ້? ຢູ່ເຮືອນ. ຢູ່ເຮືອນ. ໂດຍ. ຢຸດມື້ນີ້ເນາະ. ໂດຍ. ເປັນໃດຄືພັກມື້ນີ້? ເມື່ອຍ. ເມື່ອຍ. ໂດຍ. ອໍ ພັກໄປເລີຍ ແມ່ກໍບໍ່ໄດ້ໄປເນາະ. ໂດຍ. ຮ້ອນຊ້ຳມື້ນີ້ ຮ້ອນອົບເອົ້າແຮງອີ່ຫຼີພີ່ນ້ອງເອີຍເນາະ. ໂດຍ. ບັດມື້ໄປກໍໄປສອງຮອບເລີຍເນາະ ໄປຫາໜໍ່ໄມ້ກໍໄດ້. ໂດຍ. ມື້ນີ້ແມ່ນຢຸດເບິດພີ່ນ້ອງເນາະ. ມື້ນີ້ເປັນວັນທິດເນາະ. ພັກວັນທິດ. ພັກບໍ່? ໂດຍ. ໂອ້ ພັກທຸກທິດບໍ່? ໂດຍ. ເຂົ້າພະເຢຊູບໍ່? ໂດຍ. ພັກຜ່ອນເນາະ ຄຳພະເຢຊູ. ໂດຍ. ວັນທິດນີ້ແມ່ນບໍ່ເຮັດຫຍັງເນາະ? ໂດຍ. ໂດຍ ໂດຍ. ຜູ້ນີ້ລູກກົກບໍ່? ໂດຍ ໂດຍ. ພໍ່ດຽວບໍ່ ຫຼືວ່າຈັ່ງໃດ? ພໍ່ດຽວບໍ່? ພໍ່ດຽວກັນເລີຍບໍ່? ໂດຍ. ອໍ ອໍ ໂດຍ ໂດຍ. ປົກກະຕິກໍໄປຫານຳກັນເບິດສອງບໍ່ລູກ? ໂດຍ. ໄປຫາໜໍ່ໄມ້? ໂດຍ. ອໍ ຫານຳກັນເບິດສອງເລີຍເນາະ? ໂດຍ. ໄດ້ເງິນມານີ້ແມ່ນໃຫ້ແມ່ເບິດທັງສອງຄົນບໍ່? ໂດຍ. ອໍ ໃຫ້ແມ່ຊື້ເຂົ້າ. ແມ່ຊື້ເຂົ້າຢ່າງດຽວເລີຍ? ໂດຍ. ເຈົ້າບໍ່ຢາກໄດ້ຫຍັງບໍ່ຊະ? ຂ້ອຍຢາກໄດ້. ອໍ ຢາກໄດ້ຢູ່ ແຕ່ວ່າບໍ່ມີເຂົ້າກິນກໍຕ້ອງ ໂດຍ ເອົາເງິນໃຫ້ແມ່ຊື້ເຂົ້າເນາະ? ໂດຍ. ໂດຍ ໂດຍ. ອັນນີ້ນ້ຳກິນບໍ່ນີ້ນະ? ໂດຍ. ນ້ຳຫຍັງນ້ຳກິນ? ນ້ຳປະປາ. ນ້ຳປະປາ. ໂດຍ. ອໍ ນ້ຳປະປາລຸງເຮີມມາໃຫ້. ໂອ້ ອັນເອົາເປີດເອົາຢູ່ພຸ້ນບໍ່? ໂດຍ. ໄປເປີດເອົາຢູ່ໃສກໍ? ຢູ່ໝ່ອງ ຢູ່ໝ່ອງພຸ້ນ ນ້ຳພຸ້ນ. ໂດຍ ໂດຍ. ທາງເອື້ອຍເຈົ້ານີ້ຈັກປີແລ້ວນີ້? 14. 14. ຊື່ແນວໃດກໍແຕ່ຜູ້ເອື້ອຍນີ້? ມາຍ. ມາຍ. ເຈົ້ານະທາຍບໍ່? ໂດຍ. ມາຍ ທາຍເນາະ ສອງພີ່ນ້ອງເນາະ. ອັນນີ້ນີ້ບ່ອນນອນພໍ່ຕິ? ໂດຍ. ໃຫ້ເຈົ້າເອື້ອຍນອນໝ່ອງໃດຊະ? ນອນນີ້. ອໍ ແມ່ເດ? ແມ່ນອນຢູ່ນີ້. ນີ້ພໍ່ກັບນ້ອງ. ໂດຍ ໂດຍ ເນາະ. ນີ້ແຫຼະໝ່ອງນອນລາວກໍໄດ້ ໂລ່ງຈຶ່ງປຶງເລີຍເນາະ. ໂດຍ. ເປັນແບບວ່າບໍ່ມີຮອດໝ່ອງອັດນະ. ໂດຍ ເນາະ. ບໍ່ມີ. ແບບວ່າຝົນຕົກຝົນລິນມານີ້ ມັນພາຫຍັງປຽກເລີຍເນາະ. ໂດຍ. ປຽກໝົດ. ປຽກເບິດເນາະ. ຮົ່ວໝ່ອງໃດຮົ່ວແຮງສຸດ? ໝ່ອງນີ້. ບ່ອນນີ້ບໍ່? ໂດຍ. ແມ່ນບໍ່? ໂດຍ. ເນາະ. ຍາມຝົນຕົກຂ້ອຍບໍ່ໄດ້ຢູ່. ຍາມຝົນຕົກເຈົ້າບໍ່ໄດ້ຢູ່ເລີຍ? ໂດຍ. ເຈົ້າເຮັດແນວໃດ? ຂ້ອຍຢືນ. ຢືນເອົາ? ໂດຍ. ກໍຢືນຢ່າງດຽວເລີຍແຫຼະເນາະ. ໂດຍ. ຖ້າຝົນຕົກເຊົາພຸ້ນບໍ່ ຈັ່ງໄດ້ນອນ? ໂດຍ. ເພາະວ່າ ຍາມບໍ່ໄດ້ຝົນຕົກຂ້ອຍຢູ່. ໂດຍ. ມື້ອື່ນນີ້ຄິດວ່າຊິໄດ້ໄປຫາຢູ່ບໍ່ໜໍ່ໄມ້? ບໍ່. ຮະ? ບໍ່ໄດ້ໄປຫາ. ລາວຊິໄປໃສຊະມື້ອື່ນນີ້? ໄປປູກເຂົ້າ. ປູກເຂົ້າບໍ່? ໂດຍ. ໄກບໍ່ໄຮ່ເຈົ້ານະ? ຮະ? ປະມານ 5 ຫຼັກ. ປະມານ 5 ຫຼັກ 5 ຫຼັກ. ໂດຍ. ອໍ ໄປເບິດເລີຍບໍ່ ໄປປູກນີ້? ໂດຍ. ເບິດຄອບຄົວເລີຍ? ຂ້ອຍຢູ່ເຮືອນ ຂ້ອຍເອົານ້ອງ. ເອົານ້ອງຖ້າ. ໂດຍ. ສາມມື້ເຮົາເຮັດ ສາມມື້ເຮົາຫາໜໍ່ໄມ້. ອໍ ຊື້ເຂົ້າກິນ ບໍ່ມີເຂົ້າກິນ. ໝູນວຽນເນາະ. ໂດຍ. ມື້ນີ້ເຮົາພັກຜ່ອນ. ເຂົ້າກິນນີ້ຄືເປັນແບບຈັ່ງຊີ້ຕະຫຼອດເລີຍບໍ່? ແບບບໍ່ພໍກິນຕະຫຼອດເລີຍເນາະ. ໂດຍ. ມີແຕ່ຫາຊື້ກິນນະເນາະ. ໂດຍ. ເພາະວ່າຍັງ ຫາໜໍ່ໄມ້ແລ້ວຊື້ເຂົ້າ. ໂດຍ. ເຂົ້ານ້ອຍໆກໍໃຫ້ນ້ອງກິນ. ບາງຄັ້ງບາງຄາວເຂົ້າມັນບໍ່ພໍກິນກໍຕ້ອງອົດໃຫ້ນ້ອງຜູ້ນ້ອຍສຸດເນາະ. ໂດຍ. ຜູ້ເປັນເອື້ອຍນີ້ຄືເສຍສະຫຼະເລີຍ ອົດຍອມໃຫ້ນ້ອງກິນອີ່ມກ່ອນເນາະ. ໂດຍ. ໃຫ້ນ້ອງອີ່ມກ່ອນ ຄ່ອຍກິນຄືກັນ. ຄັນນ້ອງອີ່ມນະແມ່ນເອື້ອຍຈຶ່ງໄດ້ກິນ. ໂດຍ. ຄັນນ້ອງບໍ່ໄດ້ກິນນະແມ່ນເອື້ອຍອົດນະເນາະ. ໂດຍ. ລຳບາກແຮງຢູ່ບໍ່ເອື້ອຍ? ຫຶ? ເວລາອົດເຂົ້າອົດນ້ຳແລ້ວ ບໍ່ໄດ້ກິນເຂົ້າກິນນ້ຳ ຊິບໍ່ ເຮົາບໍ່ຢາກແຮງປານຫຍັງບໍ່? ຢາກກິນແຕ່ບໍ່ມີ ເຂົ້ານ້ອຍໆ. ເຄີຍໄດ້ຢູ່ບໍ່ເຂົ້າກະເປົາໃຫຍ່ແບບທີ່ເຮົາຊື້ມາກະເປົາໃຫຍ່ໂລດນີ້? ບໍ່ເຄີຍ. ບໍ່ເຄີຍບໍ່? ໂດຍ. ເຄີຍໄດ້ແບບຫຼາຍສຸດນີ້ປະມານສ່ຳໃດ? ອັນເຈົ້າຊື້ໃຫ້ແມ່ຊື້ມາແຕ່ລະເທື່ອ? ຊື້ເປົານ້ອຍໆ. ເປົານ້ອຍໆ. ໂດຍ. ຊື້ເປົານ້ອຍນີ້ກິນປະມານຈັກມື້ບາດນີ້? ກິນ ສອງມື້. ສອງມື້. ສອງມື້ສາມມື້. ປະມານສ່ຳນັ້ນກໍ ມັນຫຼາຍຄົນເນາະ. ໂດຍ. ໂດຍ ໂດຍ. ເອົາເນາະ ເພິ່ນລົງມານັ່ງນຳກັນກ່ອນເນາະ. ທາງເອື້ອຍນີ້ໄດ້ຮຽນຢູ່ບໍ່? ບໍ່. ບໍ່ໄດ້ຮຽນເລີຍບໍ່? ບໍ່ໄດ້ຮຽນ ເຮັດວຽກຊ່ອຍພໍ່ແມ່. ອໍ ບໍ່ໄດ້ເຂົ້າ ປ. ຫຍັງເລີຍ? ໂດຍ. ອໍ ຕັ້ງແຕ່ໃຫຍ່ມານີ້ກໍແມ່ນບໍ່ໄດ້ເຂົ້າເລີຍເນາະ? ໂດຍ. ອໍ ເຮັດວຽກຕະຫຼອດ. ເຮັດວຽກຕະຫຼອດເລີຍ. ໂດຍ. ແຕ່ວ່າຜູ້ນ້ອງນີ້ເຂົ້າຮອດ ປ. ຫຍັງກໍ? ປ.3. ປ.3 ແຕ່ວ່າບໍ່ເປັນເນາະ? ໂດຍ. ອອກເຮັດນ້ອງ ເຮັດວຽກໄປປູກເຂົ້າ. ເຮັດວຽກແຕ່ນ້ອຍເລີຍນະເນາະ ຊ່ອຍພໍ່ ໂດຍ ຊ່ອຍແມ່ນີ້. ບໍ່ເຮັດກໍບໍ່ໄດ້ເນາະ. ໂດຍ. ບໍ່ໄດ້ເຮັດ ບໍ່ມີເຂົ້າກິນ. ເຂົ້າກິນກໍບໍ່ມີ. ໂດຍ ໂດຍ ເພາະວ່າຫຼັກໆເລີຍນີ້ຫາເງິນຊື້ເຂົ້າເນາະ. ໂດຍ. ຖ້າສົມມຸດວ່າບ່າວມີເຂົ້າມາໃຫ້ສາມສີ່ສອບຈັ່ງຊີ້ນີ້ ກິນໄດ້ປະມານຈັກເດືອນ? ປະມານ 4 ເດືອນ. ຮອດບໍ່? ຂ້ອຍກໍບໍ່ຮູ້. ບໍ່ຮູ້ຄືກັນ ເພາະວ່າບໍ່ເຄີຍເນາະ. ໂດຍ. ເພາະວ່າບໍ່ເຄີຍໄດ້ອັນວ່າ ບໍ່ເຄີຍໄດ້ ເຂົ້າສອບໃຫຍ່ ບໍ່ເຄີຍໄດ້ເປົາໃຫຍ່. ໄດ້ແຕ່ເປົານ້ອຍໆ. ໂດຍ ໂດຍ ໄດ້ແຕ່ຊື້ນ້ອຍ ກະເປົານ້ອຍເນາະ. ໂດຍ. ບໍ່ມີເງິນຊື້ກະເປົາໃຫຍ່. ໂດຍ ໃຊ້ຈາກເຂົ້າສານຕອນນີ້ ອັນມີຢູ່ ຢູ່ໃສ ຊ່ຳໃດຕອນນີ້? ເອົາມາໃຫ້ບ່າວເບິ່ງດູ. ເບິ່ງກ່ອນພີ່ນ້ອງເນາະ ເພິ່ນມີຫຼາຍຊ່ຳໃດ. ໃສ? ນີ້ໝົດທາງນີ້. ເບິດຊ່ຳນີ້ບໍ່? ໂດຍ. ອັນນີ້ຄິດວ່າຊິໄດ້ຈັກມື້ນີ້ນະ? ນີ້ສອງ ສອງມື້ເບິດເນາະ. ໂດຍ. ມັນຫຼາຍ. ໂດຍ ໂດຍ ຫຼາຍຄົນກິນເນາະ. ໂດຍ. ໂດຍ ໂດຍ ຖ້ວຍບ່ວງອີ່ຫຍັງກໍບໍ່ມີເນາະ. ໂດຍ. ໃຊ້ ມີແຕ່ຈານເຮັດດອງ. ຈານເຮັດດອງບໍ່? ອັນເຈົ້າເອົາມາໃສ່ອັນຕົ້ມໝີ່ວານນີ້ນະ. ໂດຍ. ເກັບມາແຕ່ອັນເຮືອນດອງຊ້ຳ. ໂດຍ. ແລ້ວກໍມາລ້າງເອົາພ້ອມ. ໂດຍ. ບໍ່ມີຈານ. ບໍ່ມີຈານເນາະ. ໂດຍ. ຈັ່ງໃດພີ່ນ້ອງເອີຍ ນີ້ແຫຼະເນາະ ຄືເພິ່ນບໍ່ມີອີ່ຫຼີເດ້ພີ່ນ້ອງເອີຍເນາະ. ສະພາບເຮືອນຊານນ້ອງເພິ່ນແລ້ວກະຢູ່ກັນທັງເບິດລະ ນອນສະເພາະນອນຫຼັງນີ້ນະເຈັດເນາະ. ໂດຍ. ແມ່ຕູ້ນະນອນຢູ່ຕ່າງຫາກ. ໂດຍ. ທັງທີ່ເຈົ້ານະນອນບ່ອນນັ້ນ. ໂດຍ. ທັງພໍ່ນະນອນນີ້. ໂດຍ. ພໍ່ກັບນ້ອງນອນນີ້. ພໍ່ກັບນ້ອງນອນນີ້. ໂດຍ. ເພາະວ່າເຮືອນຫຼັງນ້ອຍໆ ພີ່ນ້ອງເນາະ ຫຼັງນ້ອຍໆ ແລ້ວບໍ່ມີອີ່ຫຍັງຂັງເລີຍເນາະ. ໂດຍ. ໂລ່ງແປນຈຶ່ງປຶງຢູ່. ໂດຍ. ແປນຄັກແປນແນ່ເນາະ. ໂດຍ. ອັນນີ້ຫາກະຂັງໃໝ່ແນ່ບໍ່? ໂດຍ. ເພາະວ່າຝາກະຈາດຍັງໃໝ່ຢູ່ບ່ອນນີ້ເນາະ ແຕ່ວ່າຫຼັງຫຍ້າ ນີ້ກໍບໍ່ມີທາງນີ້. ອັນນີ້ກໍບໍ່ມີເນາະ. ໂດຍ. ເປັນຫຼັງຫຍ້າ ເປັນຫຍ້າໄປເລີຍ. ຈຸໄຟກັນຢູ່ຫັ້ນເນາະ. ອາບນ້ຳນີ້ກໍອາບນ້ຳປະປາບໍ່ ຫຼືວ່າ ໂດຍ. ອາບນ້ຳປະປາ. ຍ້າຍມາມຸມນີ້ກ່ອນພີ່ນ້ອງ ມັນມືດມຸມນີ້ເນາະ ທີ່ມັນແຈ້ງແດ່. ມືດແຮງ ເພາະວ່າແສງແດດມັນຈະທ້ອນ. ເລື່ອງອາບນ້ຳອາບທ່ານີ້ກະອາບນ້ຳປະປາເນາະ. ໂດຍ. ກິນນ້ຳປະປາ. ໂດຍ. ກິນນ້ຳປະປາ ບ່າວຍັງ ຍັງເພີ່ມບໍ່? ໂດຍ. ເພິ່ນຕໍ່ໃຫ້ເຈົ້າເລີຍບໍ່ ຫຼືວ່າແນວໃດ? ໂດຍ. ໂດຍ. ອໍ ອໍ ມັນໃຫ້ປະຕູ 7 ປີ. ອໍ ຕໍ່ໃຫ້ປະຕູ 7 ປີ ແລ້ວເຈົ້າໄປເອົານຳປະຕູ 7 ປີແມ່ນບໍ່? ບໍ່ ມັນໃຫ້. ອໍ ມັນໃຫ້ຂ້ອຍແດ່. ອໍ ເພິ່ນຕໍ່ມາໃຫ້ຕ່າງຫາກ. ໂດຍ. ແຕ່ກິນນີ້ກິນນ້ຳປະປາເລີຍເນາະ. ຂ້ອຍກິນນ້ຳພຸ້ນ. ຮະ? ຂ້ອຍກິນນ້ຳຫ້ວຍແຕ່ກີ້. ແຕ່ກີ້ກິນນ້ຳຫ້ວຍເນາະ. ໂດຍ. ອໍ ກໍໄດ້ກິນ ຂ້ອຍໄປອາບນ້ຳຫ້ວຍ ກິນນ້ຳຫ້ວຍ. ທຸກມື້ນີ້ກິນນ້ຳປະປາ. ໂດຍ ມີນ້ຳປະປາແລ້ວກິນນ້ຳປະປາ. ໂອ້ ບໍ່ມີຂ້ອຍກິນນ້ຳຫ້ວຍ. ຄັນບໍ່ມີກໍກິນນ້ຳຫ້ວຍແຕ່ກ່ອນເນາະ. ໂດຍ. ຫາກໍໄດ້ກິນນ້ຳປະປານີ້ບໍ່? ໂດຍ. ເນາະ ມື້ອື່ນນີ້ຊິໄປເຮັດໄຮ່ປູກເຂົ້າ. ໂດຍ. ອໍ ໄປປູກເຂົ້າ. ປູກເຂົ້າເນາະ. ໜໍ່ໄມ້ນີ້ກະໄປຫາແດ່ ແລ້ວກະໄປປູກເຂົ້າແດ່ ເຮັດໄຮ່ແລ້ວເນາະ. ໂດຍ. ຄັນບໍ່ໄປຫາໜໍ່ໄມ້ບໍ່ມີເຂົ້າກິນ. ເຮັດໄປຫາໜໍ່ໄມ້ມີເຂົ້າກິນ ແລ້ວໄປປູກເຂົ້າ. ໂດຍ. ຖ້າບໍ່ມີໜໍ່ໄມ້ຂາຍໄດ້ຊະ ເຈົ້າຊິຫາຫຍັງອັນຂາຍຊື້ເຂົ້າກິນ? ບໍ່ຫາຫຍັງ. ຮະ? ມີແຕ່ຫາໜໍ່ໄມ້. ບໍ່ມີໄປຫາຫຍັງ. ມີແຕ່ຫາໜໍ່ໄມ້. ມີແຕ່ຫາໜໍ່ໄມ້ຢ່າງດຽວເລີຍ. ໂດຍ. ເນາະ ນອກຈາກຫາໜໍ່ໄມ້ແລ້ວ ມັນກະບໍ່ມີແນວອື່ນຫາເນາະ. ໂດຍ. ຄວນ. ເຮົາຮັບຈ້າງກໍໄປຮັບຈ້າງຊື້ເຂົ້າກິນ. ເຈົ້າໄປຮັບຈ້າງຫຍັງລູກແຕ່ເກົ່າ? ໄປຮັບຈ້າງ ໄປປູກມັນ. ຮັບຈ້າງວ່າປູກມັນ. ເຈົ້າເຄີຍໄປຮັບຈ້າງພຸ້ນນະ? ໂດຍ. ແລ້ວເພິ່ນໃຫ້ແນວໃດບາດນີ້ນະ? ເພິ່ນໃຫ້ຈ້າງຄ່າແຮງເຮົານະ? ແບບວ່າເຮົາໄປຮັບຈ້າງເພິ່ນນີ້ ເພິ່ນໃຫ້ມື້ເທົ່າໃດ? 100,000. 100,000 ບໍ່? ໂດຍ. ຖ້າສອງຄົນກໍຄົນລະແສນເນາະ? ໂດຍ. ອໍ ແລ້ວຊື້ເຂົ້າ. ຊື້ເຂົ້າ. ໂດຍ. ຮັບຈ້າງມັນຫາກບໍ່ໄດ້ໄປຊຸມື້ເນາະ? ໂດຍ. ໄປຕັ້ງແຕ່ຈັກໂມງຮອດຈັກໂມງບາດນີ້? 4 ໂມງ. 4 ໂມງ. ໄປແຕ່ 4 ໂມງເມືອ. ໄປແຕ່ເຊົ້າຢູ່ບໍ່? ໂດຍ. ຕອນເຊົ້າຫັ້ນນະ? ໂດຍ. ອໍ ໄປຕອນເຊົ້າແລ້ວເມືອ 4 ໂມງ. ໄປຕອນເຊົ້າແລ້ວເມືອ 4 ໂມງ. ໂດຍ. ໂດຍ ໂດຍ. ເຮົາຕ້ອງຫໍ່ເຂົ້າໄປກິນເອງບໍ່? ຫໍ່ເຂົ້າແຕ່ເຮືອນພີ້ບໍ່? ໂດຍ. ອໍ ແບບວ່າເພິ່ນເອົາລົດມາຮັບເອົາບໍ່ ເວລາເຮົາໄປນະ ຫຼືວ່າເຮົາຍ່າງໄປ? ຍ່າງເອງ. ຍ່າງໄປເອງເນາະ. ໂດຍ. ຍາມຮັບຈ້າງປູກກໍປູກເນາະ. ໂດຍ. ຍາມອັນນັ້ນເພິ່ນກົນກໍກົນແມ່ນບໍ່? ໂດຍ. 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 ແຍກກັນໄປນະ ທັງພໍ່ກັບແມ່ເຈົ້ານີ້ກໍໄປຕ່າງຫາກບໍ່? ແມ່ກໍໄປຕ່າງຫາກ. ໂດຍ. ຫາເຮັດໃຜເຮັດມັນ. ໂດຍ. ມື້ນີ້ທັງພໍ່ໄປໃສຊະມື້ນີ້? ພໍ່ຢາກໄປໃສຂ້ອຍບໍ່ຮູ້. ໄປຖາມໝູ່ໄປຮັບຈ້າງ. ເອົາ ໄປຖາມເບິ່ງໝູ່ເຮັດຮັບຈ້າງບໍ່? ໂດຍ. ອໍ ເພາະວ່າວານນີ້ລາວເວົ້າຢູ່ວ່າ ອີຫຍັງ ຖາມເລື່ອງຮັບຈ້າງຕັດຫຍ້າ. ເອີ. ໂດຍ. ແລ້ວຊື້ເຂົ້າ. ຄັນມີ. ໂດຍ ໂດຍ. ຄັນບໍ່ມີໄປປູກເຂົ້າ. ຄັນບໍ່ມີກໍໄປປູກເຂົ້າແມ່ນບໍ່? ໄດ້ໄປຮັບຈ້າງເນາະ. ໂດຍ. ໂດຍ. ເພາະວ່າລາວໄປຫາ ໄປຖາມໄປກ່ອນ ມື້ນີ້ເປັນວັນອາທິດເນາະ ຄັນໄດ້ເຮັດກໍໄດ້ເຮັດມື້ອື່ນເນາະ. ໂດຍ. ເພາະວ່າເພິ່ນເຝົ້າພະເຢຊູ ເພິ່ນຕ້ອງຢຸດທຸກວັນອາທິດຢູ່ແລ້ວ ພີ່ນ້ອງເອີຍ ບໍ່ໄດ້ເຮັດວຽກເນາະ. ໂດຍ. ເຝົ້າພະເຢຊູແມ່ນຢຸດທຸກວັນອາທິດເນາະ. ໂດຍ. ບໍ່ໄດ້ເຮັດວຽກເຮັດງານ ບໍ່ໄດ້ໄປຫາໜໍ່ໄມ້ໜໍ່ມັນເນາະ. ໂດຍ. ເປັນມື້ພັກຜ່ອນເລີຍເນາະ. ໂດຍ. ຕ້ອງຢູ່ເຮືອນ. ໄປຊະ ມື້ນີ້ພໍດີລາວບ່າວມີຂອງໜັກມາໃຫ້ມື້ນີ້. ໂດຍ. ຂອງໜັກໆເລີຍເນາະ. ບໍ່ຮູ້ວ່າຊິເອົາມາໄດ້ຫຼືບໍ່ນີ້ ຄິດວ່າໄດ້ຢູ່ບໍ່? ລາວບ່າວມີຂອງໜັກມາໃຫ້ນີ້. ຂຶ້ນໄດ້. ຮະ? ຂຶ້ນໄດ້. ແບກໄດ້ບໍ່? ໂດຍ. ສອງຄົນເອື້ອຍນ້ອງນີ້ໄດ໋ ໄດ້ບໍ່? ຮະ? ບໍ່. ເອົາ ໄປຊະເນາະ ພໍດີມື້ນີ້ລາວບ່າວກໍໄດ້ຊື້ເຂົ້າມາໃຫ້ເດີ. ໂດຍ. ສາມເປົາເລີຍມື້ນີ້. ໂດຍ. ສາມເປົານີ້ຄິດວ່າປະມານໄດ້ບໍ່ບັດນີ້? ກະໄດ້ບໍ່ບັດນີ້? ຈັກມື້ຈັກເດືອນ? ຂ້ອຍກໍບໍ່ຮູ້. ບໍ່ຮູ້ຄືກັນ. ໂດຍ. ຍັງບໍ່ຮູ້ຢູ່ ຕ້ອງລອງເບິ່ງກ່ອນເນາະ. ໂດຍ. ກິນລອງເບິ່ງ ຂ້ອຍກໍບໍ່ຮູ້. ຈັກອາທິດ ຈັກອາທິດຂ້ອຍກໍບໍ່ຮູ້. ໂດຍ. ຫາກຫຼາຍຄົນຊິກະ ໂດຍ ເປົາໜຶ່ງກໍຊິປະມານເຄິ່ງເດືອນເນາະ. ໂດຍ. ສອງເປົານີ້ກໍຊິປະມານເດືອນປາຍເນາະ. ໂດຍ. ປະມານນີ້ ຊິປະມານ 2 ເດືອນນີ້ແຫຼະ ສາມນີ້ເນາະ. ໂດຍ. ບໍ່ຮອດກໍປະມານນັ້ນຢູ່ດອກ ເພາະວ່າຫຼາຍຄົນກິນເນາະ. ໂດຍ. ຄືຮູ້ນະພີ່ນ້ອງ ເດັກນ້ອຍຫຼາຍ ກິນເຂົ້າບໍ່ເປັນເວລາຢູ່ແລ້ວ. ໂດຍ. ແຕ່ວ່າຜູ້ໃຫຍ່ນີ້ເພິ່ນຈັກຄວາມ ກໍຄືເສຍສະຫຼະໃຫ້ນ້ອງກິນນັ້ນແຫຼະເນາະ. ໂດຍ. ນ້ອງບໍ່ມີເຂົ້າກິນກໍແມ່ນອົດຕິ. ຂ້ອຍກໍອົດເອົາໃຫ້ນ້ອງກິນເຂົ້າໜ້ອຍໆ. ອົດເລື້ອຍຢູ່ບໍ່ແບບນີ້ກະ? ຂ້ອຍອົດ ອົດກິນເຂົ້າຫຼາຍຂ້ອຍກິນ ເຂົ້າໜ້ອຍກໍໃຫ້ນ້ອງກິນ. ເອີໆ ຈັກເທື່ອແລ້ວອົດແບບນີ້ນະ? ອົດແຕ່ກີ້ຂ້ອຍອົດ. ຫຼາຍເທື່ອແລ້ວ. ຫຼາຍເທື່ອແລ້ວບໍ່? ໂດຍ. ອົດຕະຫຼອດເລີຍ? ໂດຍ. ກິນກໍອົດ ບໍ່ມີເຂົ້າ. ເຂົາກິນແຕ່ເຊົ້າ ອັນນັ້ນທີ່ຂ້ອຍບໍ່ໄດ້ກິນ. ເອົາ ບາດນີ້ບໍ່ຕ້ອງອົດເດີ. ໂດຍ. ບ່າວມາໃຫ້ແລ້ວບາດນີ້ເດີ. ໂດຍ. ໄປ ມີແຕ່ໄປພຸ້ນແລ້ວບາດນີ້ ໄປເນາະ. ໄປເນາະ. ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີເນາະ ນ້ອງທາຍ ນ້ອງທາຍເນາະ. ນ້ອງຫຍັງເກາະ? ນ້ອງໄມ້ ນ້ອງໄມ້. ເນາະ. ໂດຍ ໂດຍ ສະບາຍດີທາງບ່າວຈັນເນາະ. ນີ້ແຫຼະນີ້ເນາະ. ເຈົ້າເວົ້າມື້ວານນີ້ກັບອ້າຍວ່າຢາກໄດ້ເຂົ້າບໍ່? ໂດຍ. ໂອ້ຍ ພີ່ນ້ອງ ທາງບ່າວບຸນເພິ່ນຈັດມາໃຫ້ມື້ນີ້. ຢ້ານແຕ່ເຮືອນເຈົ້າແຫຼະ ຫັກວ່າພີ້ມັນແຈ້ງໆ ເຈົ້າໄປຢູ່ພຸ້ນບ່າວບຸນ. ເອົ້າ ແບກໄດ້ບໍ່ບາດນີ້? ເຈົ້າຊິໃຫ້ໃຜຈັບໃຫ້ຂ້ອຍບໍ່ແບກ ຄືໃຫ້ເຈົ້າ. ອໍ ໂຕສາມສອບບາດນີ້ເນາະ. ເຈົ້າແບກເມືອໄດ້ບໍ່ລູກ? ໄດ້ບໍ່ສອງເອື້ອຍນ້ອງອະ? ໄດ້ບໍ່? ບໍ່ໄດ້ ເນາະ. ເຮັດໄດ້ບາດນີ້ ບໍ່ໄດ້ນີ້ ເຂົ້າເຈົ້າບໍ່ໄດ້ນີ້. ໂດຍ ເນາະ. ແມ່ວ່າໃຫ້ແມ່ເຈົ້າ ຂ້ອຍເຈັບໝາກຂະຫຼັງ. ໂອ້ຍເນາະ ຂ້ອຍຊິເຈັບບ່າແທ້ບາດ. ເອົາ ພີ່ນ້ອງເອີຍ ດຽວຊິແບກກ່ອນ ແບກເຂົ້າກ່ອນ. ເອົາລູກຫຼານມາເອົານີ້ເຈົ້າ. ໂດຍ. ໃຜເດ້ບາດນີ້ ບ່າວບຸນສາລະວັນເອີຍ ຊ່ອຍຂ້ອຍແດ່ ບ່າວຊຽງ. ອັນພໍ່ເຈົ້າບໍ່ຢູ່ບໍ່ທຸກລະ? ພໍ່ລາວບໍ່ຢູ່ ໄປຫາຫຍັງ ຫາຖາມວຽກຖາມງານ. ໂດຍ. ພີ່ນ້ອງເລີຍ. ໂດຍ ໂດຍ. ຄົນເລັກຊື່ເຂົາສອບໜຶ່ງແລ້ວ ຜູ້ດຽວເຈົ້າຂ້ອຍກັບບ່າວຊຽງ. ສອງໂລດເປັນຫຍັງ? ສອງເລີຍ ສອງໂລດແລ້ວ. ປາດໂທ້ ເບິ່ງເດ້ ລຳແຂ້ງລຳຂາໃຫຍ່ກວ່າໝູ່ ເນາະ. ໃຫຍ່ໂຕ ໃຫຍ່ໂຕ. ໂອ້ຍ ໃຫຍ່ຕິ ປະໂຫຍດຄືນ້ອງສອນນີ້ເນາະ. ເອີ້ນນ້ອງສອນມາແບກນະຊະ. ເອົາ ນັ່ງລົງ. ນັ່ງລົງ. ອັນດຽວ. ໂອ້ຍ ສອງ ໃຫ້ແອວຂ້ອຍຮັກສາ. ເອົາ ເອົາ ຮຶບ ຮຶບ ໂອ້ ໂອ້ ອີກສອບໜຶ່ງ. ໂອ້ຍ ຮະ ເຮີ້ຍ ເຮີ້ຍ ໂອ້ຍ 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 ເອົາຂຶ້ນດີໆກວ່ານີ້. ໂອ້ຍ ໂອ້ຍ ຕາຍ. ເຮີ້ຍ ເອົາມາເລີຍແມ່ ຢູ່ເອົາກໍໄດ້. ຫາກັນໄດ້ຕາຍເນາະ. ສາມຄົນເລີຍ. ມາ ມາ. ມາ ຖ່າຍກ່ອນ ຖ່າຍລງກ່ອນ ຖ່າຍລງກ່ອນ. ເຮີ້ຍ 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 ຢ່າຟ້າວ ຢ່າຟ້າວ ມາ ມານີ້ ມາ ເຮີ້ຍ ເຮີ້ຍ ຂຶ້ນທາງໃດເຮີ້ຍ? ໄປທາງໃດ? ຫຶ? ຖືບໍ່? ໃຊ່ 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 ເຮີ້ຍ ຖືບໍ່? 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 ເຮີ້ຍ ແຄ່ຄັນໄດຢູ່ໃສ? ເຮີ້ຍ ຖືບໍ່? ໂດຍ. ເຮີ້ຍ ຂຶ້ນທາງໃດ? ຂຶ້ນທາງນັ້ນບໍ່? ເຮີ້ຍ ກໍໄດ້. ຮະ? ໄປໄດ້ເຮີ້ຍ ໜັກນີ້ນີ້. ໄປທາງໃດ? ໄປທາງໃດກໍໄປ ນະ ກໍໄດ້. ໄປ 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 ຮະ? ໄປຜູ້ໃດຢູ່ເຊັບ ພີ້ ຕະໜ້າພີ້ ນີ້ບໍ່? ເອົາ ຮະ? ມາເລີຍແມ່ ເຮີ້ຍ ເອົາ ເຮີ້ຍ ໂອ້ ໂອ້ ຕຳຫົວຂ້ອຍ ໂອ້ຍ ເຮີ້ຍ ເຮີ້ຍ ພໍ່ໃຫຍ່ ເຮີ້ຍ ໜຶ່ງ ສອງ ສາມ ເຮີ້ຍ ໂອ້ຍ ເຮືອນລາວຈະຊິຫັກ ເຮີ້ຍ ເຮີ້ຍ ໂອ້ຍ ເຮີ້ຍ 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 ໃຫ້ຕົວເອງ. ອໍ ຕິໂຕ ບາດທີນີ້ ຕ່ຳໆເນາະ ເນາະ. ມຸດຮອດເຂົ້ານີ້ເນາະ. ສາມສອກ ສາມສອກ ພີ່ນ້ອງເອີຍ. 150 ໂລບໍ່? ໂອ້ ຫັກເລີຍ. ເຮັດໄດ້ຕຸ ຫັກເລື່ອງຂອງມັນ. ເຮັດໄດ້ບາດນີ້ ບໍ່ຈື່ແລ້ວ ບໍ່ຈື່ແລ້ວນີ້. ເອີ ໂອ້ຍ ເນາະ ກະສອບໃຫ້ມັນອັນນ່າ ສວຍງາມກ່ອນເນາະ. ໂອ້ຍ ໄມ້ອັນນ່າ ອັນນີ້ກໍໄດ້ ນີ້ ໂອ້ ຊິຫັກ ອຸ້ຍ ຫັກແລ້ວ. ໂອ້ ມັນອອກແລ້ວອັນນີ້. ໂອ້ ຫັນບໍ່ໄດ້ຄືເກົ່າ. ມາ ມາ ແຈ້ງເພິ່ນເບິ່ງ. ໂອ້ ດີໃຈນຳນ້ອງເພິ່ນ ເນາະ ພີ່ນ້ອງເອີຍ ໄດ້ເຂົ້າສາມກະສອບ 150 ໂລ. ປຶບ ນີ້ ສະບາຍໄປຫຼາຍເດືອນແລ້ວນີ້ພີ່ນ້ອງ. ຄືເອີ້ນໄປຈັ່ງໃດ? ໂອ້ ຄົນມາເບິ່ງເຕັມໝູ່ບ້ານພີ່ນ້ອງເອີຍ. ຮຶບ ບ້າ ຮຶ ໂອ້ ໂອ້ຍ ເຍາະລະຫະ ເກາະຂາດຕົວນີ້. ເອົາມາກວດເອົາລູກຫຼານ ແຕ່ມາ ເອົາມາກວດເອົາ ເອົາແຕ່ງານ ມັນເກາະອັນນີ້ເດ້ເມື່ອກີ້ນີ້ ເອົາແຕ່ງານຢູ່. ກິນສອບຕົວນີ້ກ່ອນ ສອບຕົວມັນຂາດກ່ອນເດີ. ໂດຍ. ພີ່ນ້ອງເອີຍ ຂາວງາມຊ້ຳເນາະ. ເຂົ້າຂາວງາມພີ່ນ້ອງ. ນ້ອງມາຍຍິ້ມເປີຍໆ ພີ່ນ້ອງເອີຍ ມື້ນີ້ເນາະ. ໂອ້ ດີໃຈໄດ້ເຂົ້າ ກະຕຸກກິນນ້ຳແລ້ວກະ ດີໃຈໄດ້ເຂົ້າ. ກະຕຸກກິນນ້ຳຄືຈົນບໍ່ມີຮອດຫົວ. ໂພດໂພແມ່ ເວລາກິນເດ້ເນາະ. ມັນບໍ່ມີຝາເລີຍເນາະ ເນາະ. ໂດຍ. ໂອ້ ພີ່ນ້ອງເອີຍ ໃຫ້ບັກຫຼ້າໄປພຸ້ນກ່ອນໄປ. ລູກຍົງຈັ່ງໃດ. ເອີ ເລັກນ້ອຍທາງອື່ນກ່ອນລູກ ມັນຖ່າຍເຂົ້າບໍ່ໄດ້. ພີ້ ມານັ່ງພີ້ ນັ່ງໃກ້ໆພີ້ເດີ ລຽງກັນຢູ່ພີ້ເນາະ. ເຂົ້ານຳເດີ ເບິ່ງເດີ ລະວ່າຊິຖ່າຍຮູບເດີ ບັດນີ້ເດີ. ໜຶ່ງ ສອງ ໜຶ່ງ ສອງ ອ້າວ ໂອເຄເນາະ. ເບິ່ງ ອັນນີ້ມີຖ້ວຍ ມີຈານນີ້. ໂດຍ. ນີ້ ເຈົ້າວ່າບໍ່ມີຖ້ວຍເນາະ ມີຈານ ໂດຍ ພີ່ນ້ອງ ຢ່າງດີເລີຍ. ມີບ່ວງ. ດີໃຈໄດ໋. ຮະ? ຂ້ອຍດີໃຈ. ດີໃຈ. ໂດຍ. ບໍ່ເຄີຍໄດ້ບໍ່? ໂດຍ. ໃຊ້ຖ້ວຍອັນນະ ເຈົ້າໃຊ້ໝີ່ວານມາເບິ່ງດູ. ອັນນີ້ບໍ່? ໂດຍ. ເປັນຖ້ວຍມາຈາກເຮືອນດອງນະ. ຖ້ວຍພລາສຕິກ ມາລ້າງກິນແລ້ວກິນອີກ. ແຕ່ເຫິງນະບໍ່ຖ້ວຍນີ້? ໂດຍ. ແຕ່ເຫິງນະບໍ່? ໂດຍ. ໄດ້ຈັກເດືອນແລ້ວນີ້? ບໍ່ຮູ້. ນີ້ແຫຼະເນາະ ປະໂຫຍດເນາະ. ປະໂຫຍດ ຄືສຳລັບຜູ້ເພິ່ນມີເນາະ ກິນແລ້ວຖິ້ມເລີຍນະ. ແຕ່ວ່ານ້ອງເພິ່ນເກັບມາໃຊ້ກິນຫຼາຍເທື່ອ ກະຍ້ອນເຮົາບໍ່ມີເນາະ. ໂດຍ. ອັນນີ້ຄົກ ອັນດຽວນີ້ບໍ່? ໂດຍ. ຄົກໄມ້ ນີ້ກໍໝົດແຕກ. ໝົດແຕກແລ້ວພີ່ນ້ອງ. ໂດຍ. ແຕກໝົດ. ຕ້ອງບໍ່ຈັນ ໃຫ້ບໍ່ຈັນລອກຕຳ. ຕຳບໍ່ແຕກເດ້. ບໍ່ແຕກເນາະ. ບໍ່ແຕກ. ລຸ້ນເອົາ ບໍ່ແຕກ. ລຸ້ນເອົາຂວານຜ່າບໍ່? ນີ້ຍັງມີພິກຢູ່ພີ່ນ້ອງເອີຍ. ແຈ່ວ. ຈ້ຳຢູ່ນີ້ເລີຍບໍ່? ໂດຍ. ກິນເຂົ້າຈ້ຳປຸໆນີ້ເລີຍ. ໂດຍ. ເທື່ອໜ້າບໍ່ຕ້ອງຈ້ຳເດີ. ໂດຍ. ໃສ່ຖ້ວຍເອົາ. ໃສ່ຖ້ວຍເດີບັດນີ້. ນີ້ ບ່າວຊື້ຖ້ວຍມາໃຫ້ແລ້ວ. ໂດຍ. ເນາະ. ຄາຄົກຄາສາກບໍ່ດີເດ້. ກໍບໍ່ມີຫຍັງເລີຍ ມີແຕ່ເທົ່ານີ້ເລີຍເນາະ. ແຕ່ວ່າຊື້ຖ້ວຍຊື້ບ່ວງມາເພີ່ມໃຫ້ເພິ່ນພີ່ນ້ອງເອີຍ ກັບເຂົ້າສາມກະສອບເນາະ. ໂດຍ. ເອົາຊະເນາະ ແລ້ວກະບ່າວບຸນກໍເຫຼືອເງິນຢູ່ ແລ້ວມີແຕ່ຊິມອບໃຫ້ທາງນ້ອງໆເພິ່ນໄວ້ໃຫ້ແມ່ໃຫ້ຫຍັງລາວຫາຊື້ຫຍັງເດີ ທີ່ວ່າມັນຂາດເນາະ. ພໍດີທາງຜູ້ໃຫຍ່ເພິ່ນກະໃຫ້ບ່າວບຸນຊື້ເຂົ້າມາເດ້ເນາະ. ໂດຍ. ກັບຖ້ວຍຈານນີ້ແຫຼະ ເງິນມັນເຫຼືອອີ່ຫຍັງ ບ່າວບຸນກໍຊິມອບໃຫ້ນ້ອງເພິ່ນເດີ. ເບິ່ງ ອຶບ ດູ ຮ້ອນ ແບກເຂົ້າຕອນຮ້ອນໆ ບາດນີ້ ມັນໂດດເຂົ້າກັນໂລດພີ່ນ້ອງເອີຍ. ເອົາ ເງິນກະເຫຼືອຢູ່ 450,000 ເນາະ ບ່າວບຸນກໍຊິມອບໃຫ້ທາງນ້ອງເພິ່ນເລີຍເນາະ. ອີ່ຫຼ້າ ຂອບໃຈເດີ. ເກັບໄວ້ເດີ. ໂດຍ. ເນາະ ເສື້ອກໍໃສ່ແຕ່ວານນີ້ໄດ໋ເນາະ. ໂດຍ. ມີຈັກໂຕເສື້ອຜ້າເຈົ້າ? ມີສອງ. ສອງໂຕ. ໂດຍ. ອໍ ມີເງິນຊື້ເສື້ອຜ້າເນາະ. ໂດຍ. ມາບັດນີ້ລະບ່າວຊິບອກອັນນ່າ ເຈົ້າຂອງເງິນທີ່ວ່າຊື້ເຂົ້າຊື້ນ້ຳນີ້ເດີ. ໂດຍ. ແລະອີ່ຫຼ້າຝາກຂອບບຸນຂອບຄຸນເພິ່ນໄດ້ຢູ່ບໍ່? ໄດ້. ເດີ ເພິ່ນຊື່ທາງເອື້ອຍໃຈດີຢູ່ທາງຕ່າງປະເທດກະເອື້ອຍສິງ ປະທຸມມະວົງເນາະ ຢູ່ທາງຕ່າງປະເທດ ແລ້ວກະທາງລຸງພົດ ແລ້ວກະທາງລຸງປໍເນາະ ຢູ່ທາງຝັ່ງໄທ ທັງສາມທ່ານ. ໃຫ້ອີ່ຫຼ້ານົບມືຝາກຂອບບຸນຂອບຄຸນເພິ່ນແດ່ ເວົ້ານີ້ເດີ. ໂດຍ. ຂອບໃຈເພິ່ນນະ ໄດ້ຢູ່ບໍ່? ບໍ່ໄດ້ກໍເວົ້າ. ລອງເວົ້າດູ. ຂອບໃຈຂອບຄຸນເດີ ໃຫ້ເຂົ້ານີ້ຂ້ອຍດີໃຈແຮງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ. ໂດຍ ເນາະ ເອົາ ໄດ້ຊ່ຳນີ້ກໍຖືວ່າໂອເຄແລ້ວເນາະ. ເອົາຊະພີ່ນ້ອງເນາະ ບ່າວບຸນກໍຮ້ອນແຮງເລີຍ ມີແຕ່ຈັ່ງໃດກະບ່າວບຸນກໍຕ້ອງຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເບິດທັງສາມທ່ານເນາະ ທີ່ໃຫ້ບ່າວບຸນເປັນສະພານບຸນໃນຄັ້ງນີ້ ຊື້ເຂົ້າຊື້ນ້ຳມາໃຫ້ທາງນ້ອງທາຍ ນ້ອງມາຍບໍ? ໂດຍ. ທີ່ວ່າສູ້ຊີວິດຫາໜໍ່ໄມ້ເພື່ອຊື້ເຂົ້າກິນ ເຂົ້າເພິ່ນກໍເຫຼືອໜ້ອຍດຽວ ກິນໄດ້ອີກສອງມື້ເພິ່ນວ່າເນາະ. ມື້ນີ້ຄືຢຸດພີ່ນ້ອງເອີຍ ເພິ່ນບໍ່ໄດ້ໄປ ເພາະວ່າເປັນວັນອາທິດເນາະ ເຝົ້າພະເຢຊູ. ມື້ອື່ນບາງເທື່ອກໍຊິໄປປູກເຂົ້າໄຮ່ເພິ່ນວ່າເນາະ. ເອົາ ກ່ອນອື່ນກໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ຂອບໃຈເດີ ທັງສາມທ່ານ ຂໍໃຫ້ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າຊິເຮັດທຸລະກິດການງານໃດກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເນາະ. ສາທຸເນາະ. ໄປ ສາວບ່າວບຸນກໍຊິລ່ຳລາເດີ ສາວພີ່ນ້ອງ ຮ້ອນລະເຫື່ອໄຫຼໄຄຍ່ອຍເນາະ. ພົບເຈີກັນໃໝ່ ຂອບບຸນຂອບຄຸນພໍ່ແມ່ພີ່ນ້ອງເດີ FC ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາພີ່ນ້ອງ. ໄປແລ້ວ ສະບາຍດີເດີ ໄປເນາະ. ເກັບໄວ້ອີ່ຫຼ້າບາດນີ້ເດີ. ໂດຍ. ເບິ່ງໄກ່ເຈາະເດ້. ໄປ ເອົາໄມ້ກ່ອນ.